ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ມື້ນີ້ມາພໍ້ກັນຄືເກົ່າອີກແລ້ວກັບຊ່ອງຢູທູບບ່າວພອນເນາະພີ່ນ້ອງ. ເຊິ່ງສຳລັບຄລິບນີ້ກະຊິມາຕອບຄຳຖາມ FC ຫຼາຍໆທ່ານເນາະ ທີ່ຖາມມາເນາະພີ່ນ້ອງ ເລື່ອງບ້ານຂອງອ້າຍແກ້ວຮົ່ວ ຫຼືວ່າຮົ່ວນັ້ນເອງເນາະ. ເຊິ່ງຫຼາຍໆຄອມເມັນກໍຄອມເມັນມາເນາະພີ່ນ້ອງ ບອກວ່າເປັນຈັ່ງໃດ ແກ້ໄຂແລ້ວບໍ່ ເຮືອນອ້າຍແກ້ວຮົ່ວເນາະພີ່ນ້ອງ. ກໍຄືເພິ່ນໄດ້ທຳການແກ້ໄຂແລ້ວເນາະພີ່ນ້ອງເນາະ. ກໍຄືເພິ່ນແກ້ໄຂ ເພິ່ນກໍເອົາສັງກະສີໄປຫຼົບຕົງທີ່ມຸມມັນທີ່ແຫງນຂຶ້ນນະພີ່ນ້ອງເນາະ. ເພາະວ່າການຮົ່ວຂອງເຮືອນອ້າຍແກ້ວນີ້ກໍໜ້າຈະຝົນຕົກແລ້ວນ້ຳນະມັນລອດເນາະພີ່ນ້ອງ ມັນລອດແລ້ວມັນກໍເລີຍຍ້ອຍປຶບໆເຂົ້າເນາະ ເພາະມັນບໍ່ມີຕົວຫຼົບເດ້. ເພາະວ່າຊັ້ນມັນນະ ຊັ້ນຫຼັງຄາມັນຕ້ອງມີຕົວຫຼົບປະກົບເນາະພີ່ນ້ອງເນາະ. ເຊິ່ງເພິ່ນກໍໄດ້ແກ້ໄຂແລ້ວເນາະພີ່ນ້ອງເນາະ. ແລ້ວປ້າພອນກໍຈະມາອັບເດດ ແລ້ວກໍຈະມາເວົ້າເລື່ອງຫ້ອງນຸ່ງຫ້ອງນ້ຳເນາະ. ເຊິ່ງຫ້ອງນ້ຳນີ້ກໍມື້ວັນກ່ອນປ້າພອນກໍສັ່ງອຸປະກອນມາແລ້ວເນາະພີ່ນ້ອງເນາະ ກໍຄືດິນບລັອກ 300 ກ້ອນເນາະພີ່ນ້ອງ ແລ້ວກະປູນແດງຫ້າສອບ ປູນຂຽວ 10 ສອບເນາະ ແລ້ວກະເສົາສີ່ຕົ້ນເນາະພີ່ນ້ອງ. ເສົາກະຄວາມຍາວກະເທົ່າໃດ 2 ແມັດ 10 2 ແມັດ 20 ນີ້ເນາະພີ່ນ້ອງ. ແລ້ວກະພວກທໍ່ PVC P100 2 ແມັດ ຄວາມຍາວຫັ້ນນະ ແລ້ວກະຂໍ້ງໍ P100 ກະໜຶ່ງອັນ ຫົວສ້ວມເນາະພີ່ນ້ອງ. ແລ້ວກະເຫຼັກ 6 ເຫຼັກ 8 ຢ່າງລະສີ່ເສັ້ນ ລວດ 1 ກິໂລຫັ້ນແຫຼະ. ກະຄືມື້ວັນກ່ອນເນາະພີ່ນ້ອງ ມື້ວັນກ່ອນເພິ່ນກະເອົາມາເປັນບາງສ່ວນກ່ອນເນາະ ໄດ້ແຕ່ທໍ່ ຝາທໍ່ ແລ້ວກະດິນບລັອກເນາະ ຍັງປູນ ຍັງເສົາ ເພາະວ່າເພິ່ນຈະເອົາມາພ້ອມກັນກັບເສົາເນາະ. ເພາະວ່າເສົານີ້ເພິ່ນໄດ້ແກະແລ້ວເນາະພີ່ນ້ອງ ມື້ວານນີ້ ແຕ່ວ່າເພິ່ນກະລໍອີກ 1 ຫາ 2 ວັນຂ້າງໜ້ານີ້ແຫຼະ ເພື່ອໃຫ້ມັນແຫ້ງແລ້ວເພິ່ນຈະມາສົ່ງທີດຽວເນາະ. ສ່ວນປະຕູເນາະພີ່ນ້ອງ ປະຕູຫ້ອງນ້ຳກະສອງປະຕູເນາະ ມີທັງວົງກົບ ແລ້ວກະໂຄງຮ່າງປະຕູ ແລ້ວກະທາງກາງມັນກະໃສ່ສັງກະສີເນາະພີ່ນ້ອງ. ຖ້າວ່າເຮົາຈະໃສ່ໄມ້ນີ້ ມັນຈະຖືກນ້ຳແລ້ວມັນຈະຜຸຫັ້ນນະ ມີແຕ່ຂອບເປັນໄມ້ອີ່ຫຍັງປະມານນີ້ເນາະ. ກະມີແຕ່ວ່າເງິນທີ່ສ້າງຫ້ອງນ້ຳກະເປັນເງິນແມ່ທອນແກ້ວ ແລະກະນ້າ ແລະກະຜູ້ໃຫຍ່ໃຈດີທາງຊ່ອງບ່າວສັນຍານຳ ຄືວ່າສາມສີ່ທ່ານ ສອງສາມທ່ານນີ້ແຫຼະເນາະພີ່ນ້ອງເນາະ. ເຊິ່ງມື້ວັນກ່ອນໆ ທາງຊ່ອງບ່າວສັນຍາເພິ່ນກໍເອົາມາສົມທົບແລ້ວເນາະພີ່ນ້ອງ ກໍຄື 7,000 ບາດເນາະພີ່ນ້ອງເນາະ. ແຕ່ຕອນນີ້ນະ ບ່າວພອນໄດ້ສັ່ງໄປນະ ຄືຫີນກັບຊາຍເນາະພີ່ນ້ອງ. ຫີນກັບຊາຍກໍຄ່ອນຂ້າງຈະແພງເລີຍທີດຽວເນາະ. ຫີນລົດນ້ອຍນະ ຫີນເຄິ່ງລົດເນາະພີ່ນ້ອງ ກໍຄື 2 ລ້ານເນາະ ຊາຍກໍລ້ານກວ່າ ເກືອບ 2 ລ້ານເນາະພີ່ນ້ອງ. ກໍມື້ນີ້ແຫຼະເພິ່ນຈະມາສົ່ງເນາະ ພວກຊາຍເນາະພີ່ນ້ອງ. ຫຼາຍໆຄົນກໍຊິຖາມວ່າ ຄືເອົາຫຼາຍແທ້ຫຍັງປະມານນີ້ ກໍຄືບໍ່ຫຼາຍເດ້ພີ່ນ້ອງ ເພາະວ່າເຮົາຕ້ອງສາບທາງໃນ ສາບທາງນອກນຳເດ້ເນາະ ແລ້ວກໍດິນບລັອກເຮົາຕ້ອງກໍ່ແອວມັນອີກສອງກ້ອນລົງໄປນະພີ່ນ້ອງເນາະ. ກໍຄືເຫຼືອເລັກນ້ອຍກໍໂອເຄນະພີ່ນ້ອງ ດີກວ່າມັນບໍ່ພໍເນາະ. ຖ້າມັນພໍແລ້ວມັນຍາກ ຄືດຳສອງສາມກ້ອນ ສີ່ຫ້າກ້ອນ 10 ກ້ອນ ອີ່ຫຍັງປະມານນີ້ ກໍເຂົາເຈົ້າບໍ່ຢາກມາສົ່ງເນາະພີ່ນ້ອງ ເຂົາເຈົ້າບໍ່ຢາກມາສົ່ງ. ກໍຄືເຫຼືອເລັກນ້ອຍກໍໂອເຄແຫຼະເນາະພີ່ນ້ອງ ເຫຼືອດີກວ່າບໍ່ພໍເນາະ. ຖ້າວ່າບ່າວພອນສັ່ງຫີນກັບຊາຍມານີ້ ກໍຕ້ອງຊິແຈ້ງຜູ້ໃຫຍ່ໃຈດີໄປອີກນະພີ່ນ້ອງເນາະ. ບ່າວພອນວ່າເງິນສົມທົບການເຮັດຫ້ອງນ້ຳນີ້ກໍໜ້າຈະ ອຸປະກອນໜ້າຈະພໍເນາະ ແຕ່ວ່າອາດຈະຍັງຄ່າຊ່າງເນາະພີ່ນ້ອງເນາະ. ເຊິ່ງຄ່າຊ່າງນີ້ບໍ່ເກີນ 10,000 ບາດເນາະພີ່ນ້ອງ ຄ່າຊ່າງເຮັດຫ້ອງນ້ຳນະ ບໍ່ເກີນ 10,000 ບາດດອກ. ເພາະວ່າແຖວບ້ານບ່າວພອນນີ້ກໍເພິ່ນເອົາຫຼັງລະປະມານ 10,000 ເນາະ. ເຊິ່ງຫ້ອງນ້ຳອ້າຍແກ້ວນີ້ກໍຊິເຮັດປະມານຫ້ອງລະແມັດ 50 ບໍ່ແມັດ 50 ກໍປະມານແມັດ 30 ນະພີ່ນ້ອງ. ເຮັດສອງຫ້ອງ ຫ້ອງໜຶ່ງຖ່າຍ ຫ້ອງໜຶ່ງເປັນຫ້ອງອາບນະພີ່ນ້ອງເນາະ. ມັນຈະໄດ້ແບບວ່າບາງຄົນເຮັດຫ້ອງດຽວ ສົມມຸດວ່າເຮັດຫ້ອງດຽວນີ້ ຖ່າຍກໍຫັ້ນ ແລ້ວອາບຫ້ອງນ້ຳກໍຢູ່ຫັ້ນ ມັນກໍບໍ່ຄ່ອຍສະດວກ. ປົກກະຕິສອງຫ້ອງຫັ້ນແຫຼະ ຕາມມາດຕະຖານຂອງຫ້ອງນ້ຳນະພີ່ນ້ອງເນາະ. ກໍມີແຕ່ວ່າສັ່ງອຸປະກອນມາເບິດ ກະທາງບ່າວພອນກໍຈະຫາຊ່າງນະພີ່ນ້ອງເນາະ ຈະຫາຊ່າງມາເຮັດ ບໍ່ໄດ້ເອົາຊ່າງຄົນເກົ່າເນາະ ເພາະວ່າຊ່າງຄົນເກົ່ານີ້ເພິ່ນຖະໜັດເລື່ອງງານໄມ້ເນາະ ແຕ່ງານປູນເພິ່ນບໍ່ຄ່ອຍປານໃດເນາະພີ່ນ້ອງ ກໍຈະຫາຊ່າງໃໝ່ເນາະ. ແລ້ວກໍອີກ 3-4 ວັນຂ້າງໜ້າ ຫຼືວ່າ 4-5 ວັນຂ້າງໜ້າ ກໍອ້າຍແກ້ວກໍໜ້າຈະຂຶ້ນບ້ານໃໝ່ ຈາກທີ່ບ່າວພອນໄດ້ຍິນຂ່າວໆນະ. ຕອນນີ້ເຮືອນອ້າຍແກ້ວກໍຍັງອີ່ຫຍັງ ຍັງແຕ່ທາສີກັບເຮັດບັນໄດເທົ່ານັ້ນເນາະພີ່ນ້ອງເນາະ. ທາສີຊ່າງເພິ່ນກໍຢາກໄດ້ ຊ່າງຄົນເກົ່ານະເພິ່ນຢາກໄດ້ 3 ລ້ານກີບ ທາສີຮອບເບິດ ທາທັງຂ້າງນອກກັບລູກຕິ່ງເນາະພີ່ນ້ອງ. ແລ້ວກໍພໍດີຊ່າງຄົນໃໝ່ກໍມາສະເໜີວ່າ 1.5 ລ້ານເນາະ. ສະຫຼຸບແລ້ວກໍໄດ້ຈ້າງຊ່າງທາສີຄົນໃໝ່ກໍຄື 1.5 ລ້ານເນາະພີ່ນ້ອງເນາະ. ທາແຕ່ທາງນອກ ແລ້ວກໍລູກໂຕະລູກຕິ່ງບັນໄດ ເກັບສີເລັກນ້ອຍເນາະພີ່ນ້ອງເນາະ. ແລ້ວກໍອີກຢ່າງຊ່າງຄົນເກົ່າເນາະພີ່ນ້ອງ ຊ່າງຄົນເກົ່າເພິ່ນກໍພ້າວດຳໄຮ່ດຳນາແຫຼະ ກໍເລີຍວ່າເພິ່ນຈົບນີ້ເພິ່ນກໍໄປເນາະ ແລ້ວກໍເພິ່ນກໍໄດ້ເບີກເງິນໄປຈົນເບິດເນາະພີ່ນ້ອງ ເງິນ 15 ລ້ານເນາະ. ສະຫຼຸບແລ້ວເຫຼືອແຕ່ປະມານ 3 ຫາ 4 ລ້ານເນາະພີ່ນ້ອງ. ການເບີກເງິນນີ້ມັນເປັນເລື່ອງແບບຊີ້ເນາະພີ່ນ້ອງ ການເບີກເງິນເປັນອີ່ຫຍັງທີ່ແບບວ່າ ເວລາອັນເຮົາເບີກຊິເບິດແລ້ວ ເຮົາສ່ວນຫຼາຍຄວາມຮູ້ສຶກຫັ້ນນະ ຄວາມຮູ້ສຶກນີ້ກໍບໍ່ຢາກມີກຳລັງໃຈໄດ້ ເຮືອນຊິແລ້ວແລ້ວ ເງິນເພິ່ນເບິດເນາະ. ຖ້າເປັນບ່າວພອນນີ້ ເຮືອນແລ້ວຈັ່ງເອົາທີດຽວນະ ໃນຄວາມຄິດ ຖ້າວ່າບ່າວພອນເຮັດເຮືອນນະ ເຮືອນແລ້ວຊິເອົາທີດຽວ ເຮືອນແລ້ວເບັດເສັດຈັ່ງເອົາທີດຽວ ມັນຈັ່ງມີກຳລັງໃຈ ມັນຈັ່ງອັນນະ ຄືເຮົາເບີກໄປກິນເບິດນີ້ ຈຸ ມັນກໍບໍ່ຢາກມີກຳລັງໃຈຫັ້ນແຫຼະເນາະພີ່ນ້ອງເນາະ. ຄືກັນກັບເຮັດງານນີ້ແຫຼະ ບາງຄົນນີ້ເຮັດງານເບີກ ເບີກ ເບີກ ເບີກໄປ ເພື່ອຮອດສິ້ນເດືອນເຫຼືອ 400-500 ເຫຼືອ 1000 ອີງປະມານນີ້ນະເນາະ. ກໍມື້ນີ້ເພິ່ນບໍ່ຮູ້ວ່າຊ່າງເພິ່ນຊິມາຫຼືບໍ່ເນາະ ເພາະຍັງແຕ່ຂັ້ນຫ້ອງເດ້ພີ່ນ້ອງ ຍັງແຕ່ຂັ້ນຫ້ອງ ເພາະວ່າມື້ນີ້ກໍທາງເຂົາເຈົ້າກໍຊິມາສົ່ງໄມ້ແປ້ນເນາະ ໄມ້ແປ້ນຝາ ແຕ່ບໍ່ຮູ້ວ່າເພິ່ນຊິມາຊ່ວງໃດເນາະພີ່ນ້ອງ. ຖ້າແມ່ນທີແລກນີ້ ໄລ່ດີໆນີ້ໃຫ້ຊ່າງໄລ່ມາ ຊ່າງນີ້ກະເພິ່ນກະໄລ່ມາທີເລັກທີນ້ອຍນະພີ່ນ້ອງ ເພິ່ນບໍ່ໄລ່ແບບໄລ່ໃຫ້ເບັດເສັດເບິດເລີຍ. ຖ້າໄລ່ເບັດເສັດເບິດເລີຍນີ້ ມັນກະຊິບໍ່ໄດ້ຫຍຸ້ງຍາກ ແບບໃຫ້ມັນເຫຼືອໄປເລີຍນະພີ່ນ້ອງ ເຫຼືອສີ່ຫ້າແຜ່ນ ສີ່ຫ້າແຜ່ນເຮົາກະເຮັດປະໂຫຍດຢ່າງອື່ນໄດ້ນະ. ບາງທີບໍ່ພໍສີ່ຫ້າແຜ່ນ ເພິ່ນກໍບໍ່ຢາກມາສົ່ງໄດ໋ ຍາມນີ້ ຍາມໄຮ່ຍາມນາເນາະ. ກໍຄືມື້ວານນີ້ແຫຼະ ຄົນທີ່ມາສົ່ງໄມ້ເພິ່ນກໍບອກວ່າ ໂອ້ຍ ເພິ່ນວ່າ ສີ່ຫ້າແຜ່ນຂ້ອຍກໍບໍ່ຢາກມາສົ່ງປານໃດ ເພາະຂ້ອຍຂີ້ຄ້ານຫັນຕີນລົດ ເພາະວ່າຕີນລົດຂ້ອຍຫັນແຕ່ຕີນເຫຼັກ ແລ້ວຂ້ອຍຊິໄຖນາ ອີ່ຫຍັງປະມານນີ້ນະພີ່ນ້ອງ. ແລ້ວຂ້ອຍກໍຈຳເປັນແຫຼະ ເພາະວ່າຂ້ອຍກໍຢາກຊ່ອຍທາງເພິ່ນແດ່ ອີ່ຫຍັງປະມານນີ້ເນາະ. ຜູ້ທີ່ມາສົ່ງໄມ້ເພິ່ນກໍໄດ້ເວົ້າໃຫ້ຟັງເນາະ ເພິ່ນວ່າຊັ່ງເຜື່ອໆໄວ້ໂລດ ບາງທີໄມ້ແຕກເຮົາກໍປ່ຽນນັ້ນນີ້ນະພີ່ນ້ອງ ບໍ່ຕ້ອງຊື້ຫຼາຍເທື່ອເນາະ ກໍແມ່ນຄວາມເພິ່ນ. ຄືອຸປະກອນຫ້ອງນ້ຳນີ້ ບ່າວພອນນີ້ສັ່ງເຫຼືອຢູ່ແລ້ວນະພີ່ນ້ອງ ກໍບໍ່ແມ່ນວ່າເຫຼືອຫຼາຍໜ້າກຽດເນາະພີ່ນ້ອງ ເຫຼືອດຳປະມານຫ້າຫົກກ້ອນ 10 ກ້ອນ ອີ່ຫຍັງປະມານ ເພື່ອມັນຕົງມັນແຕກຫັ້ນເດ້. ເພາະວ່າການເຮັດນັ້ນນີ້ ດິນດອກດິນບອມກໍຕ້ອງມີການແຕກຢູ່ແລ້ວນະພີ່ນ້ອງ ບໍ່ແມ່ນຊິວ່າໃຫ້ມັນຕົງເປະໆ ມັນກໍເປັນໄປບໍ່ໄດ້ເນາະ. ກໍມາເປັນບາງສ່ວນ ເພິ່ນມາເບິດກໍຊິໄດ້ຫາຊ່າງເນາະພີ່ນ້ອງ ຊ່າງກໍນີ້ແຫຼະ ຊິຫາແຖວຈຸດຊຸມນີ້ແຫຼະເນາະພີ່ນ້ອງ. ຖ້າໄດ້ຊ່າງດີໆນີ້ປະ ຄັກເລີຍພີ່ນ້ອງເອີຍ ຊ່າງດີໆ ດຶມນຽບເນາະ ກໍໂອເຄແຫຼະ. ເພາະອຸປະກອນຫ້ອງນ້ຳນີ້ຄືເຮົາສັ່ງແບບມາດຕະຖານການເຮັດຫ້ອງນ້ຳເລີຍນະ. ຕອນນີ້ຊ່າງທາສີເພິ່ນກໍກຳລັງມາເນາະພີ່ນ້ອງເນາະ ອັນນີ້ເພິ່ນມາແລ້ວຄົນໜຶ່ງ ລ້ານຫ້າ ຄ່າທາສີນະ ລ້ານຫ້າ ສຳລັບຄວາມຄິດຂອງບ່າວພອນກໍໂຢ ກໍຖືວ່າເຕີບໄດ໋ພີ່ນ້ອງ. ທາສີແຕ່ຂ້າງນອກເປັນສີໃໝ່ ບ່າວພອນຄິດວ່າລ້ານໜຶ່ງກໍຍັງພໍເຮັດ ແຕ່ອັນນີ້ກໍໃຫ້ເພິ່ນລ້ານຫ້າ ກໍໂອເຄເນາະ ເພື່ອເພິ່ນບິນເພິ່ນຫຍັງ 3 ລ້ານຍັງໜັກເກີນໄປເນາະພີ່ນ້ອງ ທາສີນະ ຍັງໜັກເກີນໄປ. ເພາະວ່າສີນີ້ເພິ່ນໄລ່ຕ່າງຫາກຢູ່ແລ້ວເນາະພີ່ນ້ອງ ເພາະວ່າເພິ່ນບໍ່ໄດ້ລວມກັບເຮືອນເດ້. ນອກຈາກວ່າເຮົາເວົ້າກັນຕອນແລກໆວ່າລວມທາສີນຳນັ້ນນີ້ ກໍອັນນັ້ນອັນນີ້ ອັນນີ້ເຮົາບໍ່ໄດ້ວ່າເຮົາເຮັດແຕ່ເຮືອນເນາະ ເນາະພີ່ນ້ອງ. ສີເຮືອນຂອງອ້າຍແກ້ວກໍຄືເປັນສີຂຽວອ່ອນເນາະພີ່ນ້ອງ ແລະປະຕູນະເປັນສີຂາວ ລູກຕິ່ງເປັນສີຂາວ ແລ້ວກະອີ່ຫຍັງ ຂອບລູກຕິ່ງກະເພິ່ນວ່າຊິໃຊ້ສີດຽວກັບສີເຮືອນເລີຍນະພີ່ນ້ອງ ເພິ່ນວ່າ. ຕອນນີ້ເພິ່ນກໍມາແລ້ວ ທັງຜູ້ທີ່ທາສີເນາະ. ທາສີໃໝ່ນີ້ມັນກະຍາກໆແດ່ ເພາະວ່າເຮົາຕ້ອງປີນຂຶ້ນເດ້ ເຮົາຕ້ອງປີນຂຶ້ນໄປທາເນາະ. ຖ້າວ່າເລື່ອງອັນນ່າ ເລື່ອງຈະໃຫ້ງ່າຍນະພີ່ນ້ອງ ຖ້າວ່າມີອັນ ຫຼືວ່າແບບຕັດສິນໃຈທີແລກເລື່ອງແບບການຝາບ້ານຫັ້ນນະ ຄືບ້ານອ້າຍສິງ ບ້ານອ້າຍສິງນີ້ ເພິ່ນຊື້ເປັນສີຫຍັງ ສີຂຽວເລີຍເນາະ ສີຟ້າບໍ່ ສີຟ້າ ສີຂຽວນີ້ແຫຼະ ກໍຄືຊື້ເປັນໄມ້ເຊລາ ແບບເປັນສີມາເລີຍ ບໍ່ຍາກທານະ ກໍດີໄປອີກແບບ. ແຕ່ອັນນີ້ເປັນໄມ້ ກໍເຮົາກໍຕ້ອງທາຕາມຫຼັງຫັ້ນແຫຼະເນາະ. ແລະອີກຢ່າງ ການຊື້ອຸປະກອນຢູ່ເຂດທີ່ນີ້ນີ້ ມັນຄ່ອນຂ້າງຈະ ອັນນ່າ ຈະຫາຍາກເນາະພີ່ນ້ອງເນາະ. ຄືເຂດແຖວບ້ານອ້າຍສິງນີ້ມັນໃກ້ເຊໂນເນາະ ໃກ້ເຊໂນແລ້ວເປັນ ເຂົາຂາຍເຄື່ອງວັດສະດຸກໍ່ສ້າງໄປຄົບວົງຈອນ ເຮົາໄປເລືອກໄດ້ເລີຍ. ອັນນີ້ມັນກະນີ້ແຫຼະ ຈຸດຊຸມນີ້ຍັງບໍ່ທັນມີປານໃດ ຍັງບໍ່ທັນມີຂາຍອຸປະກອນກໍ່ສ້າງປານໃດ ມີແຕ່ປ້ຳນ້ຳມັນຫັ້ນແຫຼະ. ສ່ວນຫຼາຍປ້ຳນ້ຳມັນເພິ່ນກະຂາຍແບບບໍ່ເຕັມທີ່ປານໃດ ເພິ່ນກະອີງຕາມສະພາບເສດຖະກິດເຂດແຖວນີ້ນຳຫັ້ນນະພີ່ນ້ອງເນາະ. ກະຢາກຂາດໆເຂີນແດ່ເລື່ອງອຸປະກອນ ຄືໄມ້ເຊລາກະ ໂອ້ ໄປສັ່ງຢູ່ພະລານນະພີ່ນ້ອງ ເຊິ່ງຈາກນີ້ໄປຫາພະລານນີ້ 30 ເອີຍ ບໍ່ແມ່ນ 30 55 ກິໂລ ແລະ ບັດນີ້ຈາກນີ້ໄປຫາທາງດຳນີ້ກໍ 30 ຖ້ວນກິໂລເນາະພີ່ນ້ອງ. ຄືບ່າວພອນຈັບເລກກິໂລລົດຕົງເປະໆເລີຍແຫຼະເນາະ. ຈັບຈາກນີ້ໄປຮອດຫັ້ນເທົ່າໃດເທົ່ານັ້ນ ບ່າວພອນກໍຈັບເບິ່ງ 55 ຫຼັກຈາກນີ້ໄປຫາພະລານ ຖືວ່າໄກ. ຖ້າວ່າ 55 ຫຼັກ ທາງລາດຢາງນີ້ໂອເຄ. ບັດນີ້ອັນແຄ່ 25 ຫຼັກເອງ ທາງດີ ນອກຫັ້ນທາງຂີ້ລ້າຍ ງົງເງງ ງົງເງງ ງົງເງງເນາະ. ລົດສົ່ງອຸປະກອນເຂົາຕ້ອງຊ້າແນ່ນອນ ເຂົາຢ້ານອຸປະກອນເສຍຫາຍ ຊ້າໄຕ່ໄປຫັ້ນນະພີ່ນ້ອງເນາະ. ຄືອັນອຸປະກອນມາສົ່ງ ຄືລົດມາສົ່ງອຸປະກອນຫ້ອງນ້ຳຫັ້ນແຫຼະ ຄືເພິ່ນອອກຕັ້ງແຕ່ເຊົ້າໆ ຮອດພີ້ຈົນບ່າຍ 1 ເນາະ. ທາງມັນຂີ້ລ້າຍເນາະພີ່ນ້ອງ ມັນຂີ້ລ້າຍ. ການຂົນສົ່ງເພິ່ນກໍຕ້ອງຄ່ອຍງົງເງງ ງົງເງງ ງົງເງງ ເອົາໄປເອົາມາສ່ຳຄົນຍ່າງພຸ້ນແຫຼະ ຄວາມໄວ. ມີບາງຈັງຫວະແດ່ທີ່ໄວກວ່າຄົນຍ່າງເນາະ. ປະມານນີ້ແຫຼະນະພີ່ນ້ອງ. ຫ້ອງນ້ຳກໍຊິເຮັດດ້ານ ຫ້ອງນ້ຳທາງອ້າຍແກ້ວກໍຊິເຮັດທາງດ້ານຫຼັງເດີພີ່ນ້ອງ ບ່ອນສວນຜັກເພິ່ນຫັ້ນແຫຼະເນາະ ບ່ອນສວນຜັກເພິ່ນ. ສ່ວນທໍ່ກໍຊິເອົາລົງບ່ອນຊ່ອງໂຫວ່ຫັ້ນແຫຼະ. ແຕ່ວ່າຄືໄດ້ຍິນຂ່າວວ່າມື້ອື່ນມື້ຮືນີ້ແຫຼະ ລົດດັນດິນເນາະ ຈະມາອັນ ທຸຍດິນຂຶ້ນມາເຕັມແຖວນີ້ເນາະພີ່ນ້ອງເນາະ. ຖ້າລົດຖົມດິນກໍບໍ່ຍາກດອກ ກໍໃຫ້ເພິ່ນຖົມໄປເລີຍ ແລ້ວເຮົາກໍຂຸດເອົາ ຂຸດຊ່ວງວ່າງໆ ຂຸດຊ່ວງທີ່ຖົມດິນ ດິນຖົມໃໝ່ກໍໜ້າຈະໂອເຄຢູ່ດອກເນາະ. ເພາະວ່າມັນມາຄົນລະຢ່າງຫັ້ນນະພີ່ນ້ອງ. ສົມມຸດວ່າ ຖ້າວ່າສ້າງຫ້ອງນ້ຳມາກ່ອນເນາະ ເຮົາກໍຊິໄດ້ວາງທໍ່ໄວ້ ແລ້ວກໍໃຫ້ເຂົາເຈົ້າດັນດິນ ມັນກໍໂອເຄ. ແຕ່ວ່າການດັນດິນ ຖ້າວ່າດັນຖືກທໍ່ ກໍອາດຈະມີການເຄື່ອນຍ້າຍ ກໍເປັນໄປໄດ້ນະພີ່ນ້ອງ. ເນາະ ເຮືອນອ້າຍແກ້ວກໍກຳລັງຈະເສັດເນາະພີ່ນ້ອງ ກໍໃກ້ເພິ່ນຈະໄດ້ຢູ່ບ້ານໃໝ່ແລ້ວເນາະ. ຈັ່ງໃດກໍຕ້ອງຂໍຂອບພະຄຸນເນາະ ຜູ້ໃຫຍ່ໃຈດີທຸກໆທ່ານເລີຍທີດຽວເນາະພີ່ນ້ອງ ທີ່ຊ່ວຍເຫຼືອຄອບຄົວອ້າຍແກ້ວເນາະ ຫຼາຍໆທ່ານເລີຍເນາະພີ່ນ້ອງ ຫຼາຍໆທ່ານເລີຍເນາະ. ອັນດັບແລກກໍຄືອ້າຍໃຫຍ່ໃຈດີເນາະພີ່ນ້ອງ ອັນນີ້ຄືບ່າວພອນຈະເອີ່ຍໃນຊ່ອງຂອງບ່າວພອນເນາະ. ອ້າຍໃຫຍ່ໃຈດີຢູ່ທາງຕ່າງປະເທດເນາະ ຊື້ດິນແລ້ວກໍຖົມດິນ ແລ້ວກໍທາງແມ່ຕູ້ນຳເນາະ ແລ້ວກໍຕໍ່ມາກໍຫຼາຍໆຄົນເນາະພີ່ນ້ອງ ສົມທົບ ແລ້ວກໍແມ່ທອນແກ້ວເນາະພີ່ນ້ອງ ແມ່ທອນແກ້ວ ແລ້ວກໍ FC ຫຼາຍໆຄົນຝັ່ງໄທແດ່ທີ່ຊື້ນັ້ນຊື້ນີ້ໃຫ້ເນາະ. ຂອບຄຸນທຸກໆທ່ານເນາະພີ່ນ້ອງ ຂອບຄຸນຈາກໃຈຈິງເນາະ. ບາງທີບ່າວພອນກໍອາດຈະເວົ້າບໍ່ເກັ່ງປານໃດ ອາດຈະອວຍພອນບໍ່ເກັ່ງນະພີ່ນ້ອງ ແຕ່ວ່າໃນໃຈນີ້ກໍຄືຈິງໃຈເນາະພີ່ນ້ອງ ຈິງໃຈ ແລ້ວກໍຂອບຄຸນຈາກໃຈຈິງນະເນາະ. ນະພີ່ນ້ອງ ກໍຕິດຕາມຕໍ່ໄປເນາະພີ່ນ້ອງ ອີກ 3-4 ວັນ 4-5 ວັນກໍໜ້າຈະຂຶ້ນໄດ້ບ້ານ ກໍໜ້າຈະຂຶ້ນບ້ານໃໝ່ຂອງອ້າຍແກ້ວ ເພາະວ່າໃກ້ຈະເຂົ້າພັນສາແລ້ວ. ບາງທ່ານກໍບອກວ່າເຂົ້າພັນສານີ້ຂຶ້ນບ້ານໃໝ່ບໍ່ໄດ້ ອີ່ຫຍັງປະມານນີ້ເນາະ. ແລ້ວກໍເລື່ອງທີສອງເນາະພີ່ນ້ອງ ເລື່ອງເຮືອນນ້ອງເບີຍເນາະ ເຮືອນນ້ອງເບີຍກໍຄືບ່າວພອນຈະອະທິບາຍບ່ອນນີ້ເນາະພີ່ນ້ອງເນາະ. ຫຼາຍໆທ່ານກໍໜ້າຈະຮູ້ດີແຫຼະ ກໍຄືໃນຊ່ອງບ່າວພອນນີ້ບໍ່ທັນມີງົບເນາະພີ່ນ້ອງ ບໍ່ທັນມີງົບ ຄືຈັ່ງວ່າຊ່ອງສາວບຸນເພິ່ນມີງົບອີ່ຫຍັງປະມານນີ້ ແຕ່ວ່າທາງຊ່ອງສາວບຸນເພິ່ນກໍອາດຈະຕິດນັ້ນຕິດນີ້ ຫຼືວ່າເລື່ອງອັນນ່າ ເພິ່ນເຮັດໄຮ່ເຮັດນາແຫຼະ ຕາມທີ່ເພິ່ນອອກໃນຄລິບຫັ້ນເນາະພີ່ນ້ອງເນາະ. ເລື່ອງອັນນ່າ ເຮືອນນ້ອງເບີຍເນາະພີ່ນ້ອງ ເພາະວ່າຫຼາຍໆຄົນກໍວ່ານ້ອງເບີຍຄືບໍ່ທັນເຮັດນັ້ນນີ້ນະພີ່ນ້ອງເນາະ. ກໍນີ້ແຫຼະ ກະບາງທີຜູ້ໃຫຍ່ໃຈດີເພິ່ນກະຊ່ອຍອ້າຍແກ້ວກ່ອນຫັ້ນນະພີ່ນ້ອງ ເພາະວ່າທາງຊ່ອງບ່າວພອນກະອາດຈະບໍ່ມີສິດຕັ້ງຂຶ້ນເອງນະພີ່ນ້ອງ ເພາະວ່າບ່າວພອນກະບໍ່ໄດ້ເອົາເງິນຕົວເອງອອກນະ ເພາະວ່າບ່າວພອນກະເປັນສະພານບຸນຫັ້ນນະພີ່ນ້ອງ ເປັນສະພານບຸນ ແລ້ວກະເປັນຜູ້ຖ່າຍທຳ ເປັນສື່ກາງອີ່ຫຍັງປະມານນີ້ເນາະ. ຫຼາຍຄົນກໍໜ້າຈະເຂົ້າໃຈແຕ່ເລື່ອງນີ້. ມື້ນີ້ກໍແມ່ນ້ອງເບີຍເພິ່ນກໍບໍ່ໄດ້ຢູ່ເນາະພີ່ນ້ອງ ເພິ່ນໄປອັນຮັບຈ້າງດຳນາກັບສາມີຂອງເພິ່ນເນາະ. ສ່ວນນ້ອງເບີຍກໍຢູ່ໃນເຮືອນນີ້ແຫຼະເນາະ. ເພາະວ່າເພິ່ນກໍວ່າອັນນັ້ນເນາະພີ່ນ້ອງ ຄືວ່າໄດ້ຍິນຂ່າວອັນແມ່ກັບພໍ່ນ້ອງເບີຍຊິເມືອເອົາໄກ່ບໍ່ ຫຼືຈັ່ງໃດ ເພາະວ່າໄກ່ຢູ່ບ້ານເພິ່ນກໍຫຼາຍໂຕຢູ່ 10 ກວ່າໂຕເນາະ. ແລະຄືຍັງໄດ້ຍິນຂ່າວອີກວ່າ ເພິ່ນວ່າຖ້າວ່າບໍ່ໄດ້ເຮືອນນີ້ ເພິ່ນຊິເມືອບ້ານກ່ອນເນາະພີ່ນ້ອງ ບັດເຮັດບ້ານເຮັດເຮືອນນ້ອງເບີຍ ເພິ່ນຈະຊິມາໃໝ່ ຫຼືວ່າຈັ່ງໃດແຫຼະເນາະ. ລໍຕິດຕາມນຳກັນຕໍ່ໄປ. ໂອ້ ທາງຜູ້ທີ່ທາສີຄືເມືອແຫຼະເນາະ ເພິ່ນບໍ່ວ່າງບໍ່ມື້ນີ້ ຫຼືວ່າເພິ່ນໄປຫາກິນເຂົ້າ. ຕອນທີ່ບ່າວພອນຖ່າຍທຳໃນຂະນະນີ້ກໍ 9 ໂມງກວ່າໆເດ້ພີ່ນ້ອງ ຊິເຂົ້າ 10 ໂມງແລ້ວ ແຕ່ວ່າຄຶ້ມຟ້າຄຶ້ມຝົນຊື່ໆ. ໂອ້ ທາງອ້າຍແກ້ວກັບລູກຍ່າງໄປຈຸດສຸມ ພາກັນໄປໃສຫັ້ນນະ? ໄປຊື້ສີ ຊື້ທິນເນີ. ອໍ ກັບແປງ. ເພິ່ນມາແລ້ວບໍ່ຊ່າງ? ມາແລ້ວ ມາແລ້ວ. ເອົາ ໄປ ໄປ. ໂອເຄ ອັນຊຸມເຈົ້າໄປເຮັດວຽກຂອງເຈົ້າເດີ ພອນ ເຮົາຊິເຮັດວຽກຂອງເຮົາ ໜ້າທີ່ຂອງເຮົາໃຫ້ມັນແລ້ວກ່ອນເດີ. ແມ່ນ ເຮົາກໍຊິໄປເຮັດພາລະກິດ ເຮັດວຽກໃຫ້ພາກັນໄປໂລດ ໜ້າທີ່ເຮົາມັນຫຼາຍອີ່ຫຼີ. ຮັບມອບໝາຍໃຫ້ເຮົາ ເຮົາຕ້ອງເຮັດຕົວນີ້ໃຫ້ມັນແລ້ວກ່ອນ. ເພິ່ນໄປຊື້ອັນທິນເນີກັບແປງນະພີ່ນ້ອງ. ທິນເນີກໍລະດັບ ໂອ້ ສີ່ຫ້າຂວດ ພໍໄດ້ທິນເນີຂວດນ້ອຍເນາະ ແລ້ວກໍແປງທາຊົງທາສີນຳເນາະພີ່ນ້ອງ. ເພາະວ່າແປ້ງທາສີນີ້ກະສີ່ຫ້າອັນພຸ້ນແຫຼະ ຫ້າຫົກອັນເນາະພີ່ນ້ອງ ເພາະວ່າເຮົາຊື້ແລ້ວເຮົາກໍຕ້ອງແຊ່ທິນເນີໄວ້ ເພື່ອບໍ່ໃຫ້ມັນແຂງເນາະ. ເອົາເນາະພີ່ນ້ອງ ບ່າວພອນກະຊິອັບເດດເຮືອນຊານຂອງເພິ່ນລະເລັກລະນ້ອຍ ກະທາງຊ່າງກະຍັງບໍ່ທັນມາ ສົງໄສເພິ່ນຍັງບໍ່ທັນມາດອກທາງຊ່າງ ເພາະວ່າອັນນີ້ ເພາະວ່າໄມ້ແປ້ນຍັງບໍ່ທັນມາ ເພິ່ນກະພ້າວຢາກແລ້ວ ພ້າວຢາກແລ້ວເນາະ ເພິ່ນກະໄດ້ ເພາະວ່າເພິ່ນກະເບີກເງິນໄປເທົ່າໃດຫຼາຍເຕີບ ຍັງເຫຼືອເງິນ 2-3 ລ້ານ 3-4 ລ້ານ. ທຸກຄົນກໍໜ້າຈະມີຄວາມຄິດຢ່າງໜຶ່ງເນາະພີ່ນ້ອງ ຖ້າວ່າເຮົາເຮັດງານແລ້ວເຮົາເບີກເງິນເບິດ ພໍທ້າຍເດືອນແລ້ວ ໝູ່ໄດ້ຮັບເງິນທຶນໆ ແລ້ວຕົວເອງບໍ່ໄດ້ຮັບ ກໍອາດຈະມີການນ້ອຍໃຈ ອາດຈະມີການເບິດກຳລັງໃຈ ອີ່ຫຍັງປະມານ ຄວາມຮູ້ສຶກຂອງຄົນຄົນນັ້ນດອກພີ່ນ້ອງ. ທີ່ຈິງແລ້ວຖ້າເປັນບ່າວພອນເນາະ ບ່າວພອນຈະບໍ່ເບີກເງິນກ່ອນເດ້ພີ່ນ້ອງ. ແຕ່ກ່ອນບ່າວພອນເຮັດງານຄືກັນ ຖ້າບໍ່ຈຳເປັນອີ່ຫຼີບໍ່ເບີກ ບ່າວພອນຈະເຮັດຈົນຮອດເດືອນ ບາງທີຮອດເດືອນນີ້ ໝູ່ເອົາທຶນໆນີ້ ບ່າວພອນບໍ່ເອົານະ ໃຫ້ເລີຍໄປອີກ. ຖ້າເພິ່ນວ່າເອົາບໍ່ເງິນເດືອນ ຈັ່ງເອົານະ. ຈາກທີ່ບ່າວພອນໄປເຮັດງານຢູ່ຝັ່ງນັ້ນ ບ່າວພອນຈະປະມານນີ້ ເພາະມັນຈະມີກຳລັງໃຈເນາະ ເວລາເຮົາເຮັດສິ້ນເດືອນແລ້ວເຮົາກະໄດ້ເງິນເລີຍເນາະພີ່ນ້ອງ. ໝູ່ນີ້ເອົາທຶນໆແຫຼະເນາະພີ່ນ້ອງ ອັນຊ່ວງນັ້ນເອົາທຶນໆ ຊ່ວງແບບສົມມຸດວ່າວັນທີ 1 ທີ 2 ເງິນເດືອນອອກ ບ່າວພອນເລີຍໄປ 10 ມື້ກໍມີເນາະພີ່ນ້ອງ. ຖ້າວ່າບ່າວພອນແບບມີເງິນກິນເຂົ້າແດ່ນະເນາະ. ເອົາ ດຽວບ່າວພອນພາເບິ່ງເຮືອນຊານຂອງອ້າຍແກ້ວເລັກນ້ອຍກ່ອນ ແລ້ວກໍຈະຂໍໂຕໄປກິນເຂົ້າກິນນ້ຳກ່ອນເນາະພີ່ນ້ອງ. ກໍຄືບ່ອນບ່າວພອນຈະໄປກິນເຂົ້າກັບພຸ້ນແຫຼະ ຢູ່ໃນຈຸດສຸມພຸ້ນເນາະ. ດຽວຂໍເບິ່ງບ່ອນເພິ່ນຫຼົບມື້ວານນີ້ກ່ອນ ສະຫຼັບກ່ອນ. ເນາະພີ່ນ້ອງ ມື້ວານເພິ່ນກໍທຳການເອົາສັງກະສີມາຫຼົບຕົງສັນນັ້ນເນາະ ແລ້ວກໍຕົງນີ້ນຳເນາະພີ່ນ້ອງ. ຕາມທີ່ບ່າວພອນສັນນິຖານນະ ໜ້າຈະການຮົ່ວນີ້ ໜ້າຈະໂຕສັນໂຕນັ້ນເນາະພີ່ນ້ອງ. ແລ້ວທີນີ້ລະຝົນມາຕົກ ແລ້ວມັນອາດຈະໄຫຼເຂົ້າຕາມນັ້ນ ເພາະມັນມີຕົວຫຼົບເນາະ ປົກກະຕິມັນກໍຕ້ອງມີຕົວຫຼົບເນາະ. ເພິ່ນຫຼົບແລ້ວນະພີ່ນ້ອງ. ການທີ່ເພິ່ນເອົາຫຼົບ ເພິ່ນກໍປາດສັງກະສີໂຕທີ່ມັນເຫຼືອ ແລ້ວປາດໆ ແລ້ວກໍຫຼົບ. ຈິງໆ ມັນກໍມີຕົວຫຼົບເນາະພີ່ນ້ອງ ມັນມີຮ່ອງຫຼົບຕ່າງຫາກອີກ ຮ່ອງແບບນີ້ເນາະ. ບ່າວພອນເຄີຍເຮັດເຮືອນ ແລ້ວກໍເຄີຍຂາຍອຸປະກອນກໍ່ສ້າງ ກໍຈະຮູ້ນະພີ່ນ້ອງ ເລື່ອງສີເລື່ອງຫຍັງນີ້ ບ່າວພອນຮູ້ໝົດ ອຸປະກອນນັ້ນນີ້ ລູກບົງລູກບິດ ກຸນຈຸງກຸນແຈ ອີ່ຫຍັງປະມານ ມຸງຈຸງມືຈັບ ໄປຂາຍອຸປະກອນ ໄປຂາຍອຸປະກອນກໍ່ສ້າງ 4 ປີ ເກືອບ 5 ປີເນາະພີ່ນ້ອງ. ເລື່ອງກ່ຽວກັບອຸປະກອນສ້າງນີ້ຮູ້ເບິດນະພີ່ນ້ອງ ປະມານ 80 ຫາ 90 ເປີເຊັນ ພວກເຫຼັກ ພວກປູນ. ແລ້ວກໍອີກຢ່າງ ບ່າວພອນກໍເຄີຍເຮັດເຮືອນໂຕເອງນະ ມັນກໍຈະຮູ້ເລື່ອງນີ້ ວ່າອັນໃດດີ ອັນໃດບໍ່ດີເນາະ. ຂໍເບິ່ງເຮືອນເພິ່ນຈັກໜ້ອຍ ແລ້ວກໍຊິຂໍໂຕໄປທຸລະທາງໃໝ່ກ່ອນ. ສີຟ້າ ສີຟ້າເພິ່ນກໍອາດຈະທາແຕ່ໄມ້ໂຕນີ້ເນາະພີ່ນ້ອງ ແລ້ວກໍທາງດ້ານຫຼັງ ແຕ່ດ້ານໃນນີ້ ຮູ້ສຶກວ່າເພິ່ນບໍ່ໄດ້ທາເນາະ ດ້ານໃນ. ແລ້ວກໍລູກຕິ່ງນີ້ເພິ່ນຊິໃສ່ເປັນສີຂາວ ປະຕູກໍເປັນສີຂາວ ສ່ວນຮາວລູກຕິ່ງນີ້ ເພິ່ນວ່າຊິໃສ່ສີດຽວກັບສີຟ້າ. ທີ່ຈິງຮາວລູກຕິ່ງຕ້ອງໃສ່ສີຄືສີໜ້ານີ້ກໍໜ້າຈະໂອເຄນະພີ່ນ້ອງ ເພາະມັນຕ້ອງມີສາມສີເຮືອນນີ້ເນາະ ສີຂາວ ປະຕູສີຂາວ ຕົງນີ້ອາດຈະເປັນສີຕັບໝູ ຫຼືວ່າສີແດງໆ ຕົງນີ້ເປັນສີຟ້າ ບັນໄດມັນຈະເປັນປະມານນີ້ ຫຼິ້ນຂອບຫຼິ້ນຫຍັງ. ທາງນີ້ກໍໄດ້ແອ້ມໝົດລະ. ຕັດມາຄອກໄກ່ຂອງເພິ່ນ ຄອກໄກ່ກໍງາມເລີຍທີດຽວ ເພິ່ນເຮັດໄປເຮັດມາໂອເຄເລີຍນະພີ່ນ້ອງ. ອໍ ເຂົ້າຕາມຕຳລາຄອກໄກ່ເລີຍ. ຫຼາຍໆທ່ານກໍວ່າ ໂອ້ ຄອກໄກ່ຮ້ອນແລ້ວ ເພິ່ນວ່າ ມຸງສັງກະສີນະພີ່ນ້ອງ. ເຊິ່ງໄກ່ກໍນອນແຕ່ກາງຄືນລະວ່າເນາະພີ່ນ້ອງ ກາງຄືນກໍໜ້າຈະເຢັນລະວ່າ ຕາມທີ່ບ່າວພອນຄິດນັ້ນນະ. ໄກ່ພີ່ນ້ອງກາງເວັນກໍມັນກໍຮ້ອນຄືວ່າແຫຼະ ບາງຄົນກໍວ່າໃຫ້ເອົາຫຍ້ານະພີ່ນ້ອງ. ກໍຂອບຄຸນເນາະພີ່ນ້ອງ ສຳລັບຄວາມຄິດເຫັນເນາະພີ່ນ້ອງ ຄວາມຄິດເຫັນເຂົ້າມາເນາະພີ່ນ້ອງ ຈະຄິດໄດ້ ເພາະວ່າບ່າວພອນນີ້ບໍ່ໄດ້ຫ້າມຄວາມຄິດເຫັນຂອງຄົນເດ້ພີ່ນ້ອງເອີຍ ເພາະທຸກຄົນມີຄວາມສະແດງ ເພາະວ່າທຸກຄົນມີສິດສະແດງຄວາມຄິດເຫັນໄດ້ໃນໂລກໂຊຊຽວ ຫຼືວ່າໃນຊີວິດຈິງກໍໄດ້ນະພີ່ນ້ອງເນາະ ສະແດງຄວາມຄິດເຫັນເຂົ້າມາ. ອັນໃດບໍ່ດີນັ້ນນີ້ກໍຕິເຂົ້າມາເນາະພີ່ນ້ອງ. ເຊິ່ງບ່າວພອນນີ້ມັກຄຳຕິຊົມ ເຊິ່ງຫຼາຍໆທ່ານຕິຊົມເຂົ້າມາ ກໍເຮົາກໍຈະໄດ້ເອົາໄປພິຈາລະນາປັບປຸງວ່າຕົວເອງຂາດອີ່ຫຍັງເນາະ. ດຽວມາເວົ້າເລື່ອງດິນຕໍ່ເນາະພີ່ນ້ອງ. ມື້ອື່ນມື້ຮືເພິ່ນວ່າຈະດັນດິນຈາກໜອງສະນີ້ມາເນາະ ແລ້ວກໍຊິໄດ້ຖາມຫົວໜ້າຈຸດສຸມນຳພີ່ນ້ອງວ່າດັນດິນໄດ້ບໍ່ ອີ່ຫຍັງປະມານນີ້ ເພາະວ່າອັນນີ້ເປັນດິນລວມເນາະພີ່ນ້ອງ ເປັນດິນລວມ ແລ້ວເຂົາກໍຈະດິນດັນຂຶ້ນມາ ດັນກັບໜອງສະກໍຊິກວ້າງຂຶ້ນ ອີ່ຫຍັງປະມານນີ້. ເພິ່ນຍັງໄດ້ 7 ລ້ານ 5 ນະພີ່ນ້ອງ 7 ລ້ານ 5 ການດັນດິນໃຫ້ມັນພຽງກັນນີ້ນະ. ຖ້າໄລ່ສະເລ່ຍແລ້ວກໍອາດຈະປະຢັດກວ່າການເອົາດິນ ການຊື້ດິນລົດ ການຊື້ດິນແລ້ວມາຖົມເນາະ ປະຢັດເລັກນ້ອຍເນາະພີ່ນ້ອງ ກໍບໍ່ແຕກຕ່າງຫຼາຍປານໃດ. ເພິ່ນຈະດັນລົງມາ ດັນມາເບິດເລີຍແຖວນີ້ ດັນແລ້ວກໍມາຈຸແຖວນີ້ ຈຸຈາກຕີນຄອກໄກ່ ແລ້ວກໍພຽງກັບໜ້ານັ້ນເນາະ. ເອົ້າ ເນາະພີ່ນ້ອງ ບ່າວພອນເວົ້າໄວກໍຕ້ອງຂໍໂທດຂໍອະໄພ ເພາະວ່າບ່າວພອນກໍພ້າວໆນະ ເພາະວ່າຕອນນີ້ກໍທາງບ່າວສັນຍາ ບ່າວນ້ອຍເພິ່ນກໍຖ້າຢູ່ເນາະ ຖ້າໄປກິນເຂົ້າເນາະພີ່ນ້ອງ ໄປກິນເຂົ້າຢູ່ຮ້ານນັ້ນແຫຼະ. ເຊິ່ງທີ່ນີ້ກໍຫາກິນຍາກເນາະພີ່ນ້ອງ ເພາະວ່າຮ້ານອາຫານກໍຄ່ອນຂ້າງຈະບໍ່ມີ ຮ້ານອາຫານຕາມສັ່ງຫັ້ນນະ ກໍຊິໄດ້ແບບກິນຕຳໝາກຫຸ່ງ ປີ້ງປາທົງປາທູ ທອດນ້ອງກົງນ້ອງໄກ່ໄປວ່າຊັ້ນນະພີ່ນ້ອງເນາະ. ຄອກໄກ່ຫຼາຍໆຄົນກໍຢາກໃຫ້ຍ້າຍນະພີ່ນ້ອງ ຖ້າຟັງເບິ່ງການດັນດິນ ການຖົມດິນພຽງກັນ ບາງທີກໍອາດຈະໄດ້ຍ້າຍເນາະ. ຫາມໄປກໍບໍ່ແມ່ນ 10 ກວ່າຄົນ ບໍ່ວ່າໜັກເຕີບ. ເພິ່ນເຮັດໄປເຮັດມາກໍງາມນະພີ່ນ້ອງ. ສ່ວນໄມ້ທີ່ເພິ່ນເອົາມາເຮັດນີ້ກໍເປັນໄມ້ຂອງເກົ່າເຂົາເຈົ້າ ເພິ່ນໄປຂໍເຂົາມາ ທີ່ເຂົາເຈົ້າຖິ້ມປວກຂຶ້ນນັ້ນເລັກນ້ອຍ ເພິ່ນກໍມາຕີເອົາເນາະ ເປັນໄມ້ເສດເຫຼືອ. ທາງລ່າງນີ້ຂັງເປັດ ທາງເທິງນີ້ໄກ່ນອນ. ປະມານນີ້ເນາະພີ່ນ້ອງ. ແລ້ວກໍຄົນໃນຈຸດຊຸມເພິ່ນກໍວ່າ ໂອ້ ເຮືອນນີ້ຫຼັງ ເຮືອນອ້າຍແກ້ວນີ້ງາມ ອັນນີ້ເພິ່ນວ່າເນາະ ຊົງແປກໆ ບໍ່ເຄີຍເຫັນ ຊົງຕ່າງປະເທດຕົວະນີ້ ເພິ່ນວ່ານະ. ເພາະແຖວນີ້ເພິ່ນກໍເຮັດຊົງແບບທຳມະດາເນາະພີ່ນ້ອງ ຄືຕົງນັ້ນເດ້ ດຽວຊູມໃຫ້ເບິ່ງ ວຶບ ປະມານນັ້ນ. ແຖວນີ້ເພິ່ນເຮັດປະມານນີ້ ແລ້ວກໍຫຼັງປັນຍາ ຊົງປັນຍາກໍບໍ່ຄ່ອຍຫຼາຍປານໃດ. ປັນຍາ ບ້ານພາສາລາວເອີ້ນນະ. ແລ້ວກໍ FC ບາງທ່ານເພິ່ນເມັ້ນວ່າ ມັນບໍ່ແມ່ນປັນຍາ ປັນຢາ ຄືອອກສຳນຽງຕ່າງໆກັນຫັ້ນນະພີ່ນ້ອງ. ສ່ວນລາວເພິ່ນອອກຍາຍາແດ່ ສ່ວນອັນຢູ່ໄທພັດປັນຢາ ຊົງປັນຢາ. ແຖວນີ້ຊົງປັນຢາກໍບໍ່ຄ່ອຍຫຼາຍປານໃດພີ່ນ້ອງເອີຍ. ສ່ວນຫຼາຍມີແຕ່ຊົງ ຈັກເຂົາເອີ້ນຊົງອີ່ຫຍັງ ຊົງປັນຢາກໍບໍ່ຄ່ອຍຫຼາຍປານໃດ. ອັນນັ້ນກໍ ມັນກໍເປັນຊົງປັນຢາເທົ່ານັ້ນ. ເອົາເນາະພີ່ນ້ອງ ສຳລັບຄລິບນີ້ ບ່າວພອນຂໍໂຕຈົບຄລິບພຽງເທົ່ານີ້ກ່ອນເດີ. ເອົາໄວ້ຄລິບໜ້າພົບກັນໃໝ່ເນາະ ເອົາໄວ້ EP ໜ້າມາຕໍ່ກັນໃໝ່ເນາະ. ເຊິ່ງບ່າວພອນກໍຈະອັບເດດການທາສີ EP ໜ້າເນາະ. ໄປແລ້ວພີ່ນ້ອງ ສະບາຍດີ ແລະ ສະຫວັດດີ. ເຈັດ ຕົກ.